ສະບາຍດີ, ມື້ນີ້ນ້ອງຈະມາແນະນຳຟັງຊັນທີ່ໜ້າສົນໃຈຢູ່ໃນແອັບພລິເຄຊັນ Check In Me ຂອງພວກເຮົາເນາະ, ໃນຫົວຂໍ້ຂອງການຂໍລາພັກ ຈະເປັນຈັ່ງໃດ ເຮົາມາຕິດຕາມນຳກັນ. ກ່ອນອື່ນໝົດ ໃຫ້ເຮົາກົດໄປທີ່ການລາພັກ ແລ້ວຫຼັງຈາກນັ້ນໃຫ້ເຮົາກົດປຸ່ມບວກດ້ານລຸ່ມຂວາມື. ໃນນີ້ເນາະ ຈະມີລາຍລະອຽດວ່າເຮົາຈະພັກຕັ້ງແຕ່ວັນທີເທົ່າໃດຫາວັນທີເທົ່າໃດ ແລ້ວອະນຸມັດໂດຍໃຜເນາະ, ໂດຍແອດມິນເປັນຄົນກຳນົດ ຫຼືວ່າຫົວໜ້າເຮົາເປັນຄົນກຳນົດເນາະ, ເຮົາກໍແນບເຫດຜົນໄປ. ໃນກໍລະນີທີ່ມີຮູບຖ່າຍ ເຮົາສາມາດແນບຮູບຖ່າຍໄປນຳຟອມຕົວນີ້ໄດ້ເນາະ, ແລ້ວເຮົາກໍກົດສະເໜີ. ບັດນີ້ລະບົບກໍຈະເຮັດການແຈ້ງເຕືອນໄປຫາຫົວໜ້າ ຫຼືວ່າແອດມິນຂອງເຮົາ. ດຽວເຮົາຈະພາໄປເບິ່ງໜ້າຕາຂອງຝັ່ງຂອງຫົວໜ້າ. ແລະນີ້ກໍເປັນໜ້າຕາທາງດ້ານຫົວໜ້າເຮົາເນາະ. ເຮົາຈະເຫັນໄດ້ເລີຍວ່າມັນຈະມີ notification ຫຼືວ່າການແຈ້ງເຕືອນຂຶ້ນມາດ້ານເທິງຂວາ ເປັນການຈົດໝາຍ. ມັນຈະເຫັນວ່າໃຜເປັນຄົນຂໍກົດລາພັກມາເນາະ, ເຮົາກໍກົດເຂົ້າໄປເບິ່ງ. ໃນກໍລະນີທີ່ເຮົາອະນຸມັດ ເຮົາກະກົດອະນຸມັດໄປເລີຍເນາະ. ໃນກໍລະນີທີ່ເຮົາຈະປະຕິເສດ ເຮົາຕ້ອງຂຽນເຫດຜົນ ເພາະວ່າເຮົາປະຕິເສດດ້ວຍເຫດຜົນໃດ. ເທົ່ານີ້ກະສິ້ນສຸດການຂໍອະນຸມັດແລ້ວເນາະ.